ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສະພາປະຊາຊົນແຂວງສາລະວັນ ດຳເນີນກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂຶ້ນຢ່າງເປັນທາງການ ໃນວັນທີ 10 ທັນວາ 2024 ນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງສາລະວັນ ໂດຍພາຍໃຕ້ການເປັນປະທານກອງປະຊຸມ ຂອງສະຫາຍ ນາງ ສຸນໄທ ໄຊຍະແສງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຮອງປະທານສະພາປະຊາຊົນແຂວງສາລະວັນ. ເຂົ້າຮ່ວມມີສະຫາຍ ຮອງເລຂາໜ່ວຍພັກຄະນະເລຂາທິການ, ສະຫາຍ ຮອງເລຂາໜ່ວຍພັກຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະຫາຍ ຮອງເລຂາໜ່ວຍພັກຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະຫາຍ ຮອງເລຂາໜ່ວຍພັກຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ. ພ້ອມນັ້ນກໍມີບັນດາສະຫາຍສະມາຊິກພັກພາຍໃນສີ່ໜ່ວຍເຂົ້າຮ່ວມໃນຄັ້ງນີ້. ໃນທີ່ປະຊຸມ, ສະຫາຍ ນາງ ສຸນໄທ ໄຊຍະແສງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຮອງປະທານສະພາປະຊາຊົນແຂວງ ໄດ້ກ່າວໃນທີ່ປະຊຸມວ່າ: ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ກອງປະຊຸມດຳເນີນການກວດກາການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ຂອງສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສະພາປະຊາຊົນແຂວງ. ຄືດັ່ງທີ່ຮູ້ນຳກັນແລ້ວວ່າ ການດຳເນີນກອງປະຊຸມກວດກາ ແມ່ນວຽກງານໜຶ່ງທີ່ສຳຄັນ ແລະ ກະຈະຕ້ອງເຮັດເປັນປະຈຳຂອງອົງການພັກ, ຂອງອົງການລັດ, ຕ້ອງພ້ອມກັນຕີລາຄາ ແລະ ທົບທວນຄືນການຈັດຕັ້ງປະຕິບັດການເຄື່ອນໄຫວວຽກງານໃນໄລຍະຜ່ານມາ ໃຫ້ພວກສະຫາຍເຂົ້າໃຈຕື່ມອີກ. ນີ້ແມ່ນຫຼັກການການນຳພາຂອງພັກ. ເພື່ອເປັນການກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ທັງເປັນການຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການນຳພາຂອງພັກ, ຄວາມຮູ້ຄວາມສາມາດຂອງສະມາຊິກພັກ, ພະນັກງານ ແລະ ປະສິດທິຜົນຂອງວຽກງານໃນການປະຕິບັດໜ້າທີ່ ທີ່ຂັ້ນເທິງມອບໝາຍໃຫ້ ແລະ ຮັບປະກັນຄວາມສາມັກຄີເປັນເອກະພາບພາຍໃນພັກ. ແຕ່ລະສະຫາຍຕ້ອງຂຽນບົດສຳຫຼວດຕົນເອງຕາມຫ້າເນື້ອໃນຂອງຄຳສັ່ງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ແລະ ຮຽກຮ້ອງມາຍັງບັນດາສະຫາຍສະມາຊິກພັກ ແຕ່ລະສະຫາຍຈົ່ງເຊີດຊູຄວາມຮັບຜິດຊອບ ແລະ ເປັນເຈົ້າການ ຄົ້ນຄວ້າປະກອບຄຳຄິດເຫັນ, ຕີລາຄາຄຸນນະພາບ ແລະ ແບ່ງປະເພດສະມາຊິກພັກພາຍໃນໜ່ວຍ ດ້ວຍການໃຫ້ຄະແນນຕົນເອງ ແລະ ໃຫ້ໝູ່ຄະນະຈັດປະເພດໃຫ້ໃນແຕ່ລະດ້ານ. ການຕີລາຄາຄຸນນະພາບ ແລະ ຈັດແບ່ງປະເພດໜ່ວຍພັກ ແລະ ການປະກອບຄຳເຫັນໃສ່ຮ່າງບົດສະຫຼຸບ ແລະ ຕີລາຄາແຜນການຂອງໜ່ວຍພັກ ເພື່ອຊອກໃຫ້ເຫັນດ້ານຕັ້ງໜ້າ, ຂໍ້ຄົງຄ້າງ ແລະ ວິທີແກ້ໄຂໃນຕໍ່ໜ້າ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງ ແລະ ປະກອບຄຳຄິດເຫັນໃສ່ບົດສະຫຼຸບ, ຕີລາຄາການຈັດຕັ້ງປະຕິບັດວຽກງານການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂອງສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານສະພາປະຊາຊົນແຂວງສາລະວັນ, ພ້ອມທັງການປະກອບຄຳຄິດເຫັນຊ່ວຍເຫຼືອເຊິ່ງກັນແລະກັນ ດ້ວຍຄວາມຮັບຜິດຊອບສູງ. ຜ່ານການກວດກາ, ການປະເມີນຜົນກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ສາມາດຈັດຢູ່ໃນປະເພດແຂງໃນສີ່ໜ່ວຍພັກ ແລະ ປະເມີນສະມາຊິກພັກຂອງແຕ່ລະໜ່ວຍພັກ ຈັດປະເພດແຂງທັງໝົດ. ຈາກນັ້ນ, ວາລະກອງປະຊຸມກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2024 ໃຫ້ສີ່ໜ່ວຍພັກດັ່ງກ່າວ.